ສະບາຍດີທຸກຄົນທຸກທ່ານ, ມື້ນີ້ກໍຈະພາທຸກຄົນມາເບິ່ງກັນວ່າວິທີການເຮັດໂລງສົບຢູ່ເທິງດອຍເຂົາເຮັດກັນແບບໃດເນາະ. ເຊິ່ງເຮົາຈະບໍ່ຊື້ຢູ່ຕະຫຼາດເນາະ, ຄືທຸກຂັ້ນຕອນເຮົາຕ້ອງໄດ້ເຮັດດ້ວຍມືເທົ່ານັ້ນເນາະ. ຖ້າເປັນຂອງເດັກນ້ອຍນະ ເປັນຈັ່ງໃດເຮົາໄປຕິດຕາມພ້ອມກັນເນາະ. ເຊິ່ງໄມ້ທີ່ເຂົາເຈົ້າປ້ຳລົງມາກໍຈະເປັນໄມ້ທີ່ເຂົາເຈົ້າວັດຂະໜາດຂອງຕົວເດັກມາແລ້ວເນາະ, ແລ້ວກໍລວງຍາວ ລວງໃຫຍ່ເນາະ, ເຂົາເຈົ້າກໍຈະວັດມາໝົດ ແລ້ວກໍຈັ່ງຄ່ອຍຕັດລົງມາເນາະ. ເຊິ່ງເຂົາເຈົ້າກໍຈະແບ່ງກັນເປັນສອງຈຸນະ, ຈຸໜຶ່ງກໍຈະເຮັດໂລງ ແລ້ວອີກຈຸໜຶ່ງກໍຈະເຮັດຝາໂລງເນາະ. ເຊິ່ງການເຮັດໂລງແບບນີ້ມັນໃຊ້ເວລາໄປຫຼາຍເນາະ. ອັນນີ້ເຮົາເຮັດເກືອບມາເປັນມື້, ແຕ່ວ່າໃນວິດີໂອນີ້ເຮົາຈະຫຍໍ້ມາສັ້ນໆເທົ່ານັ້ນເນາະ. ເຊິ່ງການເຮັດໂລງນີ້ກໍ ອັນນີ້ຖືວ່າໃຊ້ເວລາໜ້ອຍແລ້ວເນາະ. ຖ້າເປັນຜູ້ໃຫຍ່ນີ້ຈະເຮັດລະອຽດກວ່ານີ້ ງາມກວ່ານີ້ເນາະ. ອັນນີ້ເປັນຂອງເດັກ ແລ້ວກໍຈະເຮັດທຳມະດາເນາະ. ໃນຂະນະທີ່ເຮົາເຮັດໂລງກໍຈະມີອີກຈຸໜຶ່ງທີ່ເຂົາເຈົ້າປີ້ງຊີ້ນເນາະ. ອັນນີ້ຊີ້ນໝູທີ່ເຂົາເຈົ້າຂ້າມາແຕ່ບ້ານ ແລ້ວກໍມາປີ້ງຢູ່ພີ້ເນາະ. ເພາະວ່າຈຸທີ່ມາເຮັດໂລງ ຖ້າເຮັດບໍ່ແລ້ວຈະບໍ່ດີກິນເຂົ້າເນາະ, ຈະດີກິນແຕ່ຊີ້ນໝູທີ່ເຂົາເຈົ້າເອົາມານີ້ເນາະ. ຫຼັງຈາກກິນເຂົ້າແລ້ວກໍມາບຸກວຽກຕໍ່ເນາະ, ງານກໍໃກ້ໆຈະແລ້ວແລ້ວເນາະ. ອັນນີ້ເປັນໂລງກຳລັງເຮັດຄາມັນ ແລະ ອີກເບື້ອງໜຶ່ງກໍເປັນຝາໂລງ ກໍໃກ້ໆຈະແລ້ວແລ້ວເນາະ. ອັນນີ້ເປັນຫຼັງຄາມັນທີ່ເຂົາເຈົ້າເຮັດແລ້ວ. ແລະ ນີ້ຄືຂັ້ນຕອນສຸດທ້າຍແລ້ວເນາະ, ເຮົາຖາກໃຫ້ມັນງາມ ໃຫ້ມັນລະອຽດ ເພື່ອບໍ່ມີສ້ຽນຕຳມືເນາະ, ແລ້ວກໍເອົາມາງອມເຂົ້າກັນ. ມັນຈະຍັງມີຫວ່າງເນາະ, ມີຫວ່າງ ແລ້ວກໍຕ້ອງດັດໄປ. ເມື່ອເຮົານຳໂລງມາແຕ່ປ່າມາຮອດບ້ານປຶບ ກໍຈະມີພີ່ນ້ອງມາອຳລາເນາະ ເພື່ອເອົາສົບເຂົ້າໂລງເນາະ, ຄືທຸກຄົນຈະມາໄຫ້ເສຍໃຈແບບນີ້ເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ເປັນຈັ່ງໃດແລ້ວເຈີກັນໃນຄລິບຕໍ່ໄປເນາະ.